ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ. ຫຼັງຈາກຊ່ອງບ່າວໃຫຍ່ຖືກປິດສ້າງລາຍໄດ້ເນາະພີ່ນ້ອງເນາະ ແລ້ວບັດນີ້ຄືມັນເປັນຈັ່ງຊີ້ ບັດນີ້ໂທລະສັບນັ້ນເພແຕ່ດົນແລ້ວລະ. ອັນນີ້ເຮົາຍັງບໍ່ໄດ້ແຈ້ງໃນອັນຢູທູບເລີຍ. ຄືແນວນີ້ພີ່ນ້ອງ ຖ້າຜູ້ໃດເນາະ ທີ່ແຊັດຫາບ່າວໃຫຍ່ບໍ່ໄດ້ຕອບໃນທາງລາຍນະ ກໍຄືດຽວຊິມາອະທິບາຍເລື່ອງອັນໂທລະສັບເພນີ້ກ່ອນ. ຕອນນີ້ນະ ໂທລະສັບເຮົານີ້ເພ ເບິ່ງ ມັນສຳຜັດບໍ່ໄປ ແບບວ່າຈໍມັນເປັນເສັ້ນເຕັມເບິດເລີຍ. ຄືເປັນອັນນີ້ ບ່າວໃຫຍ່ນະເອົາອັນຊິມນະ ບໍ່ໄດ້ໃຊ້ຊິມແບບນາໂນຊິມທົ່ວໆໄປ ເຮົາໃຊ້ເປັນອີຊິມຄືກັນ ບໍ່ໃຫ້ເຄື່ອງ ເວລາໂທລະສັບເສຍແລ້ວເຮົາຈຶ່ງຕາມໄດ້ຄືນ. ເວົ້າງ່າຍກໍຝັງຊິມນະໄວ້ໃນລະບົບເຄື່ອງເລີຍ ບໍ່ໄດ້ແມ່ນວ່າເປັນຊິມກາດອັນຍັດເຂົ້າຍັດອອກ ມັນຈະບໍ່ມີ ເຮົາຈະຝັງໃນໂຕໜ່ວຍມັນເລີຍ. ແລ້ວບັດນີ້ ຫຼັງຈາກໂທລະສັບໜ່ວຍນີ້ມີບັນຫາ ມັນເຮັດອີ່ຫຍັງບໍ່ໄດ້ ເບີໂທໄປຈູນກໍຍັງຈູນບໍ່ໄດ້ ເພາະວ່າແມ່ນຢູ່ເບີໂທເຮົາແທ້ ແຕ່ວ່າໄປບ່ອນສູນບໍລິການແລ້ວເຂົາວ່າ ເບີນີ້ນະມັນ ການຢືນຢັນເປັນເຈົ້າຂອງນະ ມັນຍັງບໍ່ຊັດເຈນພໍປານໃດຫັ້ນນະ. ກໍເລີຍເຮົານະຈູນເບີບໍ່ໄດ້ ຈູນເບີບໍ່ໄດ້. ບັດນີ້ເວລາເຮົາຫຼິ້ນຊິເຂົ້າສູ່ລະບົບລາຍນະ ມັນບໍ່ສາມາດເຂົ້າໄດ້ ເພາະມັນຕ້ອງເອົາ OTP ເດ້ ມັນຕ້ອງໃຊ້ OTP ໃນການຢືນຢັນຕົວຕົນ ເຮົາຈຶ່ງສາມາດເຂົ້າໄປໃນລາຍໄດ້. ບ່າວໃຫຍ່ກໍບໍ່ຮູ້ວ່າຜູ້ໃດແດ່ຕິດຕໍ່ມາ ມັນກໍຄ່ອນຂ້າງຈະຍາກ ໂທລະສັບມັນກໍເພ ມັນເປັນເສັ້ນແບບນີ້ນະ ເປັນເສັ້ນແບບນີ້ ມັນຫຼາຍໆເສັ້ນ ມັນກົດສຳຜັດບໍ່ໄປ. ອັນນີ້ມັນສຳຜັດໄດ້ແລ້ວນີ້ ໄດ້ແລ້ວ. ຕອນມື້ຫຼັງໆນີ້ປະມານ ເຮົາປະໄດ້ເປັນເດືອນແລ້ວ ອັນນີ້ນະ ໂທລະສັບເຄື່ອງນີ້ນະ. ເຮົາກໍເລີຍບໍ່ຮູ້ເລີຍວ່າຜູ້ໃດຕິດຕໍ່ມາທາງລາຍທາງອີ່ຫຍັງ ບໍ່ຮູ້ເລີຍ. ເຮົາກໍເລີຍງຽບໄປເລີຍ. ຄັນວ່າມີອີ່ຫຍັງລະທັກມາທາງເຟສ ຫຼືວ່າທັກມາທາງເພຈເອົາເດີພີ່ນ້ອງ ດີກວ່າ. ເພາະວ່າເຮົາຍັງເຂົ້າສູ່ລະບົບອັນລາຍຍັງບໍ່ທັນໄດ້ ລາຍເກົ່າທີ່ເຮົາໃຊ້ແຊັດຄຸຍທົ່ວໆໄປນະ. ແຕ່ຄິດວ່າໜ້າຈະມີຄົນຕິດຕໍ່ມາຢູ່ດອກ ແຕ່ວ່າມັນເຂົ້າສູ່ລະບົບລາຍບໍ່ໄດ້ເດ້. ໂທລະສັບນັ້ນສຳຜັດກໍບໍ່ໄປ ເພ ອາໂກ ແຮ່ງບໍ່ໄດ້ເງິນ ແຮ່ງບໍ່ມີເງິນຊື້ໂທລະສັບໃໝ່ ພີ່ນ້ອງເອີຍ ຕາຍແລ້ວ. ເບິ່ງຫາເສັ້ນນະ ເສັ້ນເຮັດມາມັບມາມັບ. ມັນບໍ່ແມ່ນວ່າຈໍມັນແຕກເດ້ພີ່ນ້ອງ ບໍ່ແມ່ນມັນຕົກເດ້ ໂທລະສັບບໍ່ໄດ້ຕົກໃດ໋. ໃຊ້ທົ່ວໆໄປນີ້ ທຳອິດນະເປັນເສັ້ນ ເສັ້ນໜຶ່ງ ມັນມີຢູ່ເສັ້ນໜຶ່ງມັນຂຶ້ນນະ ຂຶ້ນຢູ່ທີ່ແຈນີ້. ບາດນີ້ລວມເສັ້ນປະມານເກົ້າເສັ້ນ ຫຼື 10 ເສັ້ນແລ້ວ ໃນປັດຈຸບັນໃນຕອນນີ້ນະ. ເຂົ້າໃຈກັບ ບໍ່ຊ່າງຊິວ່າຄືກັນໃດ໋ ແບບນີ້ນະ. ຄັນຊິວ່າໄປປ່ຽນຈໍໃໝ່ກໍມັນລາຄາເທົ່າໃດ ເປັນໝື່ນພຸ້ນໃດ໋ ອັນໂທລະສັບລຸ້ນນີ້ນະ ຈໍເປັນໝື່ນ. ແຕ່ບ່າວໃຈກໍຈຳເປັນຕ້ອງໄດ້ໃຊ້ອັນລະບົບອັນອີຊິມ. ຄັນວ່າບໍ່ໃຊ້ລະບົບອີຊິມນັ້ນ ຖ້າວ່າໂທລະສັບເຮົາເສຍ ຕົກເຮຍເສຍຫາຍ ມັນຊິນຳບໍ່ໄດ້. ແບບດຽວກັນກັບຄັນອະທິບາຍເນາະ ບາງເທື່ອຜູ້ເຖົ້າຜູ້ແກ່ເນາະ ອັນພໍ່ແມ່ທີ່ອາຍຸຄ່ອນຂ້າງຈະຫຼາຍ ອາດຈະບໍ່ເຂົ້າໃຈລະບົບອີຊິມເນາະ ກໍຄືມັນເປັນຊິມທີ່ແບບບໍ່ຕ້ອງເອົາໃສ່ໄວ້ ບໍ່ຕ້ອງຊື້ເປັນຊິມແທ່ງເຂົ້າ ວ່າງ່າຍຊະ ມັນຈະຝັງໃນເຄື່ອງເລີຍ ມັນຈະຖອດອອກ ຖອດເຂົ້າຖອດອອກບໍ່ໄດ້ ເປັນລະບົບອີຊິມ ມັນເປັນແບບອີເລັກໂທຣນິກ. ພວກໄອໂຟນບໍ ຫຼືວ່າພວກຊຳຊຸງແບບນີ້ນີ້ ຄືເຮົາໃຊ້ນີ້ ມັນສາມາດຝັງອີຊິມໄດ້ ແລ້ວຄືບັນຫາຂອງມັນນະ ເຮົາຈູນເບີບໍ່ໄດ້. ຄັນວ່າເຮົາຈູນເບີໄດ້ ພຸ້ນລະຈຶ່ງໄດ້ລັອກອິນ ແລ້ວຊິໄດ້ເຂົ້າໄປກວດ. ແຕ່ວ່າສ່ວນຫຼາຍລາຍນະເດີ ເຖິງເຮົາຈະລັອກອິນເຂົ້າໄປ ມັນກະ ເ ຫາຍໄປຄືເກົ່າ ລາຍນະ ບໍ່ເຫັນວ່າຂໍ້ຄວາມເກົ່າມັນມີຫຍັງ ມີຫຍັງແດ່ນະ. ມັນກໍຄ່ອນຂ້າງຈະຍາກຢູ່ ອຸກໃຈເລີຍພີ່ນ້ອງເອີຍ ອຸກໃຈບ່ອນວ່າມັນ ໂທລະສັບກະແຮ່ງບໍ່ມີວ່າຊັ້ນຊະ ເປັນເສັ້ນເປັນເສັ້ນແບບນີ້ ເຕັມທີ່ແລ້ວນະພີ່ນ້ອງເນາະ. ເຮັດຫຍັງບໍ່ໄດ້ ຊິມມັນຢູ່ໃນເຄື່ອງເລີຍ ລະບົບອີຊິມ ກໍມີໂອກາດໄດ້ຢູ່ ແຕ່ວ່າຕ້ອງໄດ້ໄປຢືນຢັນອັນໂຕຕົນນຳອັນທາງສູນບໍລິການຫັ້ນແຫຼະ ອີກເທື່ອໜຶ່ງກ່ອນ ເບິ່ງກ່ອນ. ໂຕນີ້ອຸກໃຈເນາະ ເບີກໍໃຊ້ງານບໍ່ໄດ້ເນາະ ລາຍ ເບີລາຍນະພີ່ນ້ອງ ລາຍ ມັນໃຊ້ໄດ້ເຄື່ອງໜຶ່ງເດ້ ເຮົາກໍເອົາໄວ້ໃນເຄື່ອງໜຶ່ງ ແຕ່ບາດນີ້ຊິເອົາໄປຖ່າຍຄລິບຖ່າຍຫຍັງກໍ ໂອ້ ມັນກໍບໍ່ໄດ້ແລ້ວພີ່ນ້ອງ ມັນກໍຍາກເລີຍເນາະ. ບໍ່ຮູ້ເລີຍວ່າຜູ້ໃດແຊັດມາແບບໃດແບບໃດ. ຄັນວ່າພີ່ນ້ອງແຊັດມາຫາບໍ່ໃຈແລ້ວບໍ່ໃຈບໍ່ຕອບແຫຼະ ແຊັດມາທາງອັນນີ້ເດີ ແຊັດມາທາງເພຈກໍໄດ້ ອັນໂຕບ່າວໃຈນີ້ ຫຼືວ່າເຟສບຸກສ່ວນໂຕກໍໄດ້ ທັກເຂົ້າມາທາງນີ້ເອົາ ແລ້ວມາແຈ້ງວ່າເຄີຍອັນແຊັດອີ່ຫຍັງອີ່ຫຍັງມາແດ່ນະ. ອັນນີ້ຄືແບບປານຄົນຫຼັບຕາ ມັນເຂົ້າສູ່ລະບົບບໍ່ໄດ້ ໂທລະສັບກໍສຳຜັດບໍ່ໄດ້ ຈັ່ງໃດ? ປິດເປີດແຟລຊກໍໄດ້ ອາໄສກົດປຸ່ມເອົາ ບັດໄດ້ບັດບໍ່ໄດ້ສຳຜັດນະ. ມັນກໍເລີຍຂະໝັ້ງບາດນີ້ ເປັນເດືອນເລີຍ ພີ່ນ້ອງ ເປັນເດືອນປາຍແລ້ວໃດ໋ ໂທລະສັບບໍ່ໃຈເພນີ້ນະ ຈົນແບບ ໂອ້ ອີ່ຫຍັງນີ້ມັນຄືວ່າຊ້ຳເຕີມພິລຶກອີ່ຫຼີ ໂທລະສັບແຮ່ງບໍ່ມີ. ເຈັບໝົດຫົວ ຄືໄດ້ລາຍເຊັນແບບນີ້ ມັນຊິເຮັດແນວໃດໄດ້ນະພີ່ນ້ອງເນາະ. ເງິນຈາກຢູທູບນີ້ ຄືວ່າລະມັນບໍ່ໄດ້ຢູ່ແລ້ວ ເງິນຈາກຢູທູບນະ ຊ່ອງເຮົາຖືກປິດສ້າງໄດ້ຫັ້ນເດ້ພີ່ນ້ອງ. ອັນໂຕແນວຕັ້ງນີ້ເດີ ເຄີຍຖາມເຂົາແລ້ວ ເສັ້ນໜຶ່ງນະ 2500 ແຕ່ວ່າຂອງເຮົານີ້ມັນມີຈັກເສັ້ນ? ດຽວຊູມໃຫ້ພີ່ນ້ອງເບິ່ງ ປະມານ 10 ເສັ້ນພຸ້ນໃດ໋. ຈໍກໍຄວາມວ່າແພງເປັນໝື່ນພຸ້ນນະ ພະເຈົ້າຖາມນະ. ບັດນີ້ມັນ ຈໍນີ້ມັນສ້ອມບໍ່ໄດ້ ຈໍມັນເປັນແບບນີ້ນະ. ບໍ່ແມ່ນມັນແຕກເດ້ພີ່ນ້ອງ ແຕ່ວ່າໜ້າຈໍນີ້ເຫັນບໍ່ ມັນຊິຂາວໆ ເຫັນບໍ່ ມັນເສຍເດ້. ສັງເກດເບິ່ງເດີ ແບບຕະອຸກແຮງອີ່ຫຼີນະພີ່ນ້ອງ. ນອນກໍບໍ່ຫຼັບ ຄືວ່າເງິນຢູທູບນີ້ມັນບໍ່ໄດ້ຢູ່ແລ້ວ ລະດັບ 4-5 ເດືອນພຸ້ນລະ ຊ່ອງຖືກປິດສ້າງລາຍໄດ້ແບບນີ້ນະ. ແຕ່ກໍຢ່າມັນ ອັນນັ້ນເອົາ ອັນນັ້ນນີ້ເອົາ ແຕ່ຍັງຄ້າງຄາຫຼາຍອັນຫຼາຍຢ່າງ. ບັດນີ້ວຽກງານທາງບ້ານແດ່ ເຮັດວຽກເຮັດງານແດ່ພີ່ນ້ອງເອີຍ. ຍັງມີຫຼາຍຢ່າງທີ່ຄ້າງທີ່ຄາ ຍັງຄາເຄສນີ້ ທາງເຮືອນນາງເປ້ຍນັ້ນກະ ລາວເຊັດມື້ໃດລາວໂທມາຫາ ລາວວ່າຝົນເຊົາກ່ອນ ລາວໂທມາຫາເຮົານະ. ໄມ້ເຮືອນເຮົາສັ່ງໄວ້ໝົດແລ້ວ ແຕ່ວ່າເຮົານະຊິທ່ຽວດຸໄປດຸຫຼາຍບໍ່ໄດ້ ມັນໄກເດ້ ເກືອບ 200 ກິໂລພີ່ນ້ອງ. ສ່ວນຫຼາຍກໍຊິປະສານທາງອັນໂທລະສັບເອົາຫຼາຍກວ່າ. ແຕ່ວ່າເຮືອນນັ້ນ ນ້ອງອັນແສງສະຫວ່າງນະ ບໍ່ໃຈໄດ້ດຳເນີນການແລ້ວໂຕນັ້ນນະ ແຕ່ໄດ້ສັ່ງຊື່ໆ ແຕ່ວ່າເຮົາຍັງບໍ່ທັນໄດ້ຂຶ້ນໄປ ເນື່ອງຈາກມັນມີຫຼາຍອັນຫຼາຍຢ່າງທີ່ຍັງບໍ່ສາມາດໄປໄດ້ຫັ້ນນະພີ່ນ້ອງ. ໂທລະສັບສຳຜັດບໍ່ໄດ້. ດຽວຄັນວ່າໄດ້ນີ້ກະ ກໍຈະຊິເຂົ້າໄປກວດເບິ່ງລາຍ ລາຍນີ້ໝັ້ນໃຈວ່າຫາຍ. ຄົນແຊັດມາຈັ່ງໃດກໍຄືຫາຍ ຫາຍໄປເບິດແນ່ນອນ. ລອງກູ້ເບິ່ງ ຊິລອງເຮັດເບິ່ງ ຄັນວ່າເປັນຈັ່ງໃດຈັ່ງໃດກະ ດຽວຊິມາໃຫ້ເບິ່ງ. ແຕ່ວ່າຊ່ອງຖືກປິດສ້າງລາຍໄດ້ນີ້ແຫຼະ ມັນ ໂອ້ ອັນນີ້ອັນຕະລາຍແຮງເລີຍເນາະ ອັນນີ້ນະ. ສອງເທື່ອແລ້ວ ຜິດກົດກ່ຽວກັບເດັກນ້ອຍນີ້ແຫຼະ ຂີ້ແຄະອີ່ຫຼີ ຖ່າຍຄລິບເດັກນ້ອຍ. ນ້ອຍ ບາງເທື່ອເຂົາໄຫ້ເຂົາຫຍັງ ມັນຜິດກົດຊຸມຊົນເດ້. ຖ່າຍຄລິບເດັກນ້ອຍ ຢູທູບມັນບໍ່ຄ່ອຍມັກປານໃດ ມັນເຂົ້າຂ່າຍແບບວ່າ ເອົາເດັກນ້ອຍໄປອອກສູ່ສາທາລະນະແບບບໍ່ເພິ່ງປະສົງ ມັນເວົ້າປະມານນັ້ນຫັ້ນນະ. ວັນທີ 27 ຍື່ນອຸທອນ ແຕ່ວ່າຈັກມື້ໃດແຫຼະມັນຊິໄດ້. ໄດ້ບໍ່ໄດ້ກໍອີກເທື່ອໜຶ່ງ ແຕ່ວ່າດຽວນີ້ສົ່ງລົງຄລິບໄດ້ໃນຊ່ອງສຳຮອງດຽວນີ້ນະ ແລະຊ່ອງສຳຮອງກັນເນາະພີ່ນ້ອງເນາະ ມັນຄົນເບິ່ງໜ້ອຍດຽວໜຶ່ງ ປະຊັນແບບ ປະຊັນຍາກຫັ້ນນະພີ່ນ້ອງ. ດຽວອັບເດດສະຖານະການໄປອີກ. ອຸກໃຈ ໂທລະສັບເພນີ້ ຈະຄິດເຮັດຄລິບແນວໃດ ໂທລະສັບກໍເພ ກໍເບິດປັນຍາເລີຍພີ່ນ້ອງ. ຈົນບໍ່ຮູ້ແນວຊິຈົ່ມ ຈົນບໍ່ຮູ້ແນວຊິເວົ້າເລີຍ. ມັນມັກແບບທີ່ບັນຫາເຮົາມີແລ້ວ ມັນມັກເຂົ້າມາແບບພ້ອມໆກັນນະ ອີ່ຫຍັງຄືກັນເບິດທຸກສິ່ງທຸກຢ່າງ. ດົນແລ້ວນະ ຫົວໃຈກໍຢາກເຂີນໆໜ້ອຍໜຶ່ງ ແບບດົນແລ້ວບໍ່ໄດ້ອອກໜ້າກ້ອງ ມັນກໍຢາກເຂີນໆ ຢາກເຟວໆໜ້ອຍໜຶ່ງ ເອີ້ນວ່າ. ເອົາ ດຽວຊິລອງກູ້ລາຍເບິ່ງກ່ອນ ກູ້ໃໝ່ເບິ່ງ ຄັນພໍນີ້ບໍ່ໄດ້ແທ້ໆ ພີ່ນ້ອງ. ຫຼາຍຢ່າງ ຄລິບກໍຈົບພຽງເທົ່ານີ້ກ່ອນເດີພີ່ນ້ອງ ລໍຕິດຕາມຕອນຕໍ່ໄປເດີ. ບໍ່ຮູ້ວ່າຊິເອົາລົງຊ່ອງຫຼັກ ຫຼື ຊ່ອງສຳຮອງ. ຂໍຂອບຄຸນຫຼາຍໆທີ່ເຂົ້າມາເບິ່ງ ເຂົ້າມາຕິດຕາມເດີ. ຂອບຄຸນຂອບໃຈຫຼາຍ ສະບາຍດີ.